ເກມແລ້ວພີ່ນ້ອງ ເກມແລ້ວ. ໂອ້ຍ ເໝືອນປາຕາຂະເບັດເລີຍວ່າ. ນົກພຽງນະ ເຮີ້ຍ ໂຕໃຫຍ່ແທ້ນະ. ຍັງບໍ່ເຄີຍເຫັນຈັກເທື່ອນົກໂຕນະ. ປາໂຕ ຄືຫົງນີ້. ໂອ້ ພີ່ນ້ອງ ບິນມາທາງເຮົາ. ປາໂຕ ຍັງບໍ່ໄປ ຍັງບໍ່ໄປ ລົງໄປລຸ່ມ. ສະບາຍດີພີ່ນ້ອງ ທັກທາຍສະບາຍດີພີ່ນ້ອງ ຕອນເຊົ້າໆ ພີ່ນ້ອງ. ມາຍັງບໍ່ຮອດນາ ກຳລັງຮອດນາ ກຳລັງຊິຮອດບ່ອນຢູ່ ປຽກ. ໂອ້ຍ ຕາຍແລ້ວບັດນີ້ ແຖມນ້ຳກໍມາຖ້ວມເບັດນີ້ເດ້ບັດນີ້ ຊິໄປຫາເຫັນຫຼືບໍ່ນະ. ຕົກພໍກະເທີນພີ່ນ້ອງ ແຮງບໍ່ຮອດ 5 ນາທີ ແຕ່ວ່າປຽກນະ. ຊິເອົາປຸຍມາໃສ່ນາ ມັນຍັງຫວ່ານບໍ່ແລ້ວເດ້ ໃສ່ແຖວໂນ້ນນະ. ນ້ຳໄຫຼລັດເດ້ ນ້ຳໄຫຼແລ້ວ ນ້ຳໄຫຼອອກແລ້ວ ອອກຈາກຮ່ອງແລ້ວ. ເບັດຢູ່ໃນຫັ້ນແຫຼະ ເບັດກະແຖວຮ່ອງຫັ້ນແຫຼະ ຄັນຊິເຫັນນະ ເພາະວ່າໃນນີ້ມັນຖ້ວມປ່າເຂົ້າແລ້ວ. ເມື່ອຄືນນີ້ບໍ່ໄດ້ຢາມເລີຍ ໃສ່ແລ້ວກໍເມືອເລີຍນະ ໃສ່ຕອນຫົວຄ່ຳ ຕອນແລງໆ. ເປັນຈັ່ງໃດເດ້ເນາະ ໃຄຢູ່ຖ້ວມໄອ້ນີ້ແລ້ວມັນບໍ່ເສຍນະ ແລ້ວເຮົາກໍເອົາໄດ້. ຄັນຄືກົງແທ້ນະ. ໂອ້ຍ ນ້ຳຖ້ວມບໍ່? ນ້ຳຖ້ວມບໍ່ໄດ້ຖືກປາ. ໂອ້ ນ້ຳຖ້ວມເດ້ພີ່ນ້ອງເອີຍ. ຜູ້ຄັນນະ ບໍ່ຖືກ. ປາດ ສົງໄສເລິກປະໂທແລ້ວນີ້. ໂອ້ຍ ຫຼອດ. ໂອ້ໂຫ ປາດໂທ້ ນ້ຳກຳລັງມາຫຼາຍອັນນີ້. ບໍ່ໄດ້ ບໍ່ໄດ້ ໄປໃສບໍ່ໄດ້ພີ່ນ້ອງ ຖ້ານ້ຳລົດພຸ້ນແຫຼະ. ຫຼອນອັນນີ້ກະ ຈັກຫຍັງຕອດກິນເລັກນ້ອຍ. ຫ້ອງອັນນີ້ປາມັນບໍ່ຂຶ້ນບໍ່? ຫ້ອງນີ້ຄືຫຼອນເບິດເລີຍ. ເຮົາຢາກໄປໃສ່ທາງພຸ້ນລະພຸ້ນ ຫ້ອງນານ້ອງທັບແຂພຸ້ນແຫຼະ ແຕ່ວ່ານ້ຳມັນມາລັດແລ້ວ. ໂອ້ ຫຼອນ. ກູເອົາສ່ຳທີ່ກູໄດ້ ມີແຕ່ຂີ້ໄມ້. ໄດ້ເບັດສາມຫຼັງ ສາມຫຼັງກໍຊິພຽງແອວເລີຍແຫຼະ. ເພາະວ່ານ້ຳມັນຍັງຂຶ້ນຢູ່ຕະຫຼອດ ປາມັນເລີຍໄປໄດ້ທຸກທີ່ນະ. ນ້ຳມັນຍັງບໍ່ຢູ່ໂຕ ບໍ່ຖືກ. ໂອ້ ໜໍ່ໄມ້ມັນກຳລັງແຕກອອກ. ໂອ້ ແຖວລຸ່ມນີ້ຖ້ວມເບິດແລ້ວເບັດນີ້ ເອົາບໍ່ໄດ້ດອກ ໄດ້ແຕ່ແຖວເທິງນີ້ແຫຼະ. ເອົາໃສ່ລົງໄປວານນີ້ແຖວລຸ່ມນະ ນ້ຳພຽງກາງຂານີ້ ຂາໂຕຍ. ບໍ່ເຫັນເບັດເລີຍແຖວນີ້. ໝຸ່ນເຂົ້າມາໃສ່ຢູ່ນະມັນ. ຖ້ວມແລ້ວ. ຂອງໂຕນີ້ນຳ ມັນມັກຫຼອດ ແຕ່ບໍ່ເຄີຍໃສ່ ຕ້ອງລອງ. ໂອ້ຍ ຫຼອດ. ໄປຕໍ່ບໍ່ໄດ້ແລ້ວພີ່ນ້ອງ ບາດນີ້ເຮົາໃສ່ເລາະແຖວປ່ານີ້ແຫຼະ ໄປແຮງເລິກເດ້ບາດນີ້. ເບັດກໍຊິບໍ່ເຫັນແລ້ວບາດນີ້ນະ. ດຽວຊິກັບກ່ອນ ໄດ້ເບັດເຈັດແປດຫຼັງຫັ້ນເດ້ ສອງ ສີ່ ຫົກ ແປດ. ເຂົ້າປູໜອງຢູ່ກັບປູກັດ. ດຽວຊິໄປຍ້າຍງົວແລ້ວກໍຊິເມືອເລີຍພີ່ນ້ອງ. ເຖິງຝົນມາອີກແລ້ວ. ເຮົາສົງໄສນ້ຳຊິອອກແກ່ງຢູ່ ເບິ່ງມັນຕົກແນວນີ້. ຄືນນີ້ກໍລິນເບິດຄືນເລີຍ. ໄປ ເມືອກ່ອນ. ຍາມລົງບໍ່ເບິດຊ້ຳ ຍາມລົງໄປນີ້ ເອົາ ຍາມເບິດນີ້ອັນມີລຸ້ນຢູ່. ຝົນຕົກລິນນີ້ງົວມັນບໍ່ຢາກກິນຫຍ້າປານໃດ ມັນບໍ່ຄືຄວາຍເດ້. ລົມເທິງຝົນ ລົມມາບໍ່ດົນນີ້ ຊ່ວງບ່າຍໆ ເຮົາວ່າມີຝົນ ມີລົມນັ້ນ ມີຝົນນັ້ນ ຝົນຕົກຈາກໆ ແລ້ວເດ້. ເອົາເບັດມາ ຊິໄປຊິດເບັດ. ອ້າວ ປຽກໄປເລີຍ. ຝົນຕົກດີ ຫຍ້າກຳລັງເລີ່ມປົ່ງເດ້ນີ້. ມັນເລັມເປັນແນວນີ້ແຫຼະ. ກ່ຽວໄປງູມານຳນີ້ແຫຼະ ຈົນຫ້ຽນພຸ້ນແຫຼະທຸກຄົນ. ໜ້ານີ້ປົ່ງຍັງບໍ່ທັນນະ. ຝົນຕົກດຸໃນນີ້ກະ ຫຍ້າກໍບໍ່ຢາກປົ່ງປານໃດ ມັນບໍ່ແດດ. ຕົກ ສົມມຸດວ່າມັນຕົກກາງຄືນ ຕອນເຊົ້າແດດ ຫຍ້າມັນປົ່ງດີຂະໜາດ. ໄປ ອັນນີ້ກໍຕົວໜຶ່ງບາດນີ້. ທາງກະເລີ່ມເປື້ອນແລ້ວ ທາງລົດເຮົານີ້. ບໍ່ເປັນຫຍັງ ຍັງທ່ຽວໄດ້ຢູ່. ງົວນີ້ມັນດຶງບໍ່ແຮງຄືຄວາຍເດ້. ເລັມລະ ໂຕນີ້ຢາກແມ່ມານເດ້ ມັນມານນະ ມັນຕັ້ງທ້ອງ. ບາຍນີ້ມັນຈະເຕະບໍ່ໂຕນີ້? ໂອ້ ໂຕນີ້ບໍ່ເຕະເຮີ້ຍ. ບາງໂຕນີ້ເຮົາມາບາຍກົ້ນມັນນີ້ ຕີນມັນເຫດ. ໄປທຸກຄົນ ບາດນີ້ ຝົນເຮັດເຊັ່ນເລີຍ. ເຫຍື່ອກໍໃສ່ບໍ່ເບິດ ມື້ວານນີ້ ເອົາເມືອຖອກໄວ້ຄືນທຸກຄົນ ເສຍດາຍເຫຍື່ອ. ເມືອມານີ້ນະ ເມືອວານນີ້ນະ ແຕ່ພວກກົບນະຊິອອກເປັນຕີນເບິດລະ. ຝົນມັນບໍ່ຢຸດຈັກເທື່ອໂລດ ນ້ຳມັນຂຶ້ນຕະຫຼອດ ໃສ່ມັນກໍບໍ່ຢາກຖືກ. ລະຫວກເຮົາຊິທັນຫຼືບໍ່ແຫຼະທຸກຄົນເອີຍ. ໄປ ໄປພໍ້ກັນຢູ່ຖຽງ. ຮະ ດຽວລົງຫຼົກຫຍ້າກ່ອນພີ່ນ້ອງ ຫາກະຫຼົກໄດ້ໜ້ອຍໜຶ່ງ. ນີ້ກະລົງໄປຕໍ່ນົກໄວ້ພີ່ນ້ອງ ນົກກະຕຸງຫັ້ນແຫຼະ. ເບັດກະນ້ຳຖ້ວມເດ້ ຍັງກູ້ບໍ່ໄດ້ຊ້ຳດຽວນີ້ ບໍ່ໄດ້ວ່າແຕ່ນ້ຳບຶງຂຶ້ນ ນ້ຳຫ້ວຍກໍຂຶ້ນ. ຂຶ້ນຫຼາຍພີ່ນ້ອງ ນ້ຳກໍຂຶ້ນຫຼາຍ. ໂອ້ ນ້ຳຫ້ວຍຂຶ້ນ ເລີ່ມບົກແດ່ແຫຼະ. ເດ້ ຫຼົກຫຍ້ານຳນີ້ ຫຍ້າມັນຈະຄືເຂົ້ານີ້ພີ່ນ້ອງ. ໂອ້ໂຫ ສຽງຕົວນີ້ຄືໄດ໋. ເບັດກະນ້ຳຖ້ວມພີ່ນ້ອງເອີຍ ເລີ່ມມີສັດ ລະຫວກກໍເລີ່ມເປັນໂຕເປັນຂາໄປເລີຍ ຂາກະນ້ຳບົກ. ຫຍ້າຫຼາຍ ເອົາໄປກັບເຂົ້າເລີຍ. ງານເປັນ ມັນຄືມັກຍ່າງແບບຂ້າງຊ້າຍຂ້າງຂວາ. ຄືເພິ່ນມາເນາະ ມາເຫັນແລ້ວກໍລອຍມາ ລອຍມາ ງຽບເນາະ. ໃກ້ເລີ່ມມາແລ້ວ. ບໍ່ມາ. ດັດຂອງແທ້ເນາະ. ຂ້າງນີ້ພໍເພິ່ນຫຼົກ ນີ້ ມັນຊີ້ຂຶ້ນມານີ້ແມ່ນເບິດເລີຍນີ້ ນີ້ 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 ໂອ້ ຫຍ້ານີ້ສີດແນວໃດກໍບໍ່ຕາຍທຸກຄົນເອີຍ. ໂອ້ ຽວຂຶ້ນກ່ອນບັດນີ້. ໄຮ່ນັ້ນກໍພໍ່ເພິ່ນຫຼົກ ສຸດຄະນາເລີຍ. ນີ້ ນີ້ມັນພົ້ນຂຶ້ນມາກົກເຂົ້າ ແມ່ນເບິດແຫຼະ. ໃບມັນຈະຕ່າງເນາະ ມັນຈະສູງກວ່າເຂົ້າ. ຊິຂຶ້ນກ່ອນບັດນີ້ ນົກກໍຮອດບໍ່ມາ ຄ່ຳເລີຍ. ໄປ ເດີນທາງພີ່ນ້ອງ ພຸ້ນ ນ້ຳຖ້ວມຂຶ້ນມານາເຂົາເຈົ້າເລີຍພຸ້ນ. ເມືອບ້ານບັດນີ້ ເບັດກໍບໍ່ໝານ ນົກກໍບໍ່ໄດ້. ອໍ ສີສຸກກໍໃສ່ບໍ່? ໂອ້ ເຂົ້າລາວຂຽວຄັກອີ່ຫຼີ. ຊ່ວງແລງໆ ພີ່ນ້ອງ ຊ່ວງນີ້ນະ ແຖວນີ້ນະ ເຂົາເຈົ້າແລ້ວນາຫຼາຍເລີຍເດ້ ຍັງເຫຼືອແຕ່ເຈົ້າດຽວນັ້ນແຫຼະຮະ. ແຖວນີ້ ມຶງດູພຸ້ນ ນ້ຳແຖວອັນນັ້ນນະ ມັນຖ້ວມຖຽງເຂົາເຈົ້າແລ້ວ. ມັນແຍ່ຂຶ້ນມາຮອດພີ້ເດ້ນີ້. ນ້ຳບຶງນີ້ຂຶ້ນຫຼາຍກວ່ານ້ຳອັນຫ້ວຍເດ້ພີ່ນ້ອງ. ແຖວທາງນີ້ ນ້ຳເຕັມເລີຍແຖວນີ້. ປົກກະຕິນີ້ ຄັນນ້ຳບໍ່ບົກນີ້ ປານ້ອຍນີ້ແລ່ນແຖວທາງນີ້ ເປັນຝູງ ເປັນຝູງຢູ່ເດ້ພີ່ນ້ອງເອີຍ. ສຽງຂຽດຕະແອກຮ້ອງສະໜັ່ນຫວັ່ນໄຫວຢູ່. ໃຊ້ເບັດສີສຸກ. ໂອ້ ໂອ້ ໂທ້ ເກືອບເຖິງຖຽງອັນນັ້ນ ຖຽງອັນນັ້ນຫາພຸ້ນ ນ້ຳຖ້ວມຂຶ້ນມາ. ໄປ ໄປຢູ່ເຮີ້ຍ ຈົນວ່າຕົກເດີເຮີ້ຍ ໄປ. ຢຽບ ບາດນີ້ ພໍ່ເຖົ້າເຈົ້າໃສ່ເກຍສາມຊ້ຳ. ຢຽບ ໂອ້ ນ້ຳເຕັມໄຮ່ເຕັມຄັນເດ້ພີ່ນ້ອງເອີຍ. ຝົນຕົກອັນຕິດຕໍ່ນະພຸ້ນ ຕິດຕໍ່ກັນຫຼາຍວັນນີ້. ມື້ນີ້ວັນທີ 7 ແລ້ວເດ້ນີ້. ມາເດີ ມາຕໍ່ຈາກມື້ນັ້ນພີ່ນ້ອງ ຄລິບອັນນີ້ນະ. ເດ້ ເຂົາເຈົ້າຊິດຳຢູ່ເດ້ນີ້. ມາຕໍ່ຈາກຄລິບໄປໃສ່ເບັດຫັ້ນແຫຼະ. ເບັດກູ້ມາຍັງບໍ່ເບິດຊ້ຳ ຍັງເຫຼືອຫວ່າງ 10 ປາຍຫຼັງພຸ້ນແຫຼະ. ໂອ້ ຝົນຊິຕົກມາອີກແລ້ວເດ້ນີ້. ຢຽບ ສີສຸກ ພໍ່ເຖົ້າເຈົ້າເຮັດແລ້ວ. ໂອ້ ພໍ່ເຖົ້າໄວລຸ້ນ. ຢຽບ ເອົ້າ ຫາດທາງນັ້ນກໍຊິຖ້ວມອີກເດ້ພີ່ນ້ອງ. ນາເຂົາເຈົ້າແຄມອັນ ມັນໃກ້ແຖວນີ້ ນ້ຳຂຶ້ນສູງ. ທາງນີ້ເຂົາເຈົ້າບໍ່ໄດ້ນອນທາງນີ້. ໂອ້ ເຫັນບໍ່? ຊິຖ້ວມເບິດເລີຍ. ຄັນມັນຂຶ້ນສູງກວ່ານີ້ນີ້ແຮງ ກໍແຫຼະ ແຖວນີ້ສູງເຕີບເດ້ນີ້ ມັນຍັງຂຶ້ນມາໄດ້ນີ້ ນ້ຳນີ້ ຖືວ່າແຮງພໍສົມຄວນ ຝົນທາງທົ່ງພານນີ້. ມຸ່ງໜ້າສູ່ບ້ານເຮົາພຸ້ນແຫຼະ. ເກັບບັນຍາກາດເມື່ອຕອນຄ່ຳໆນະ ເນາະ ສີສຸກ. ຈັກປີລະສີສຸກ? ຮະ? ແປດບໍ່? ໄປ ແປດບວກແປດເປັນເທົ່າໃດສີສຸກ? ແປດບວກແປດເປັນເທົ່າໃດ? ໂອ້ ເກັ່ງເວີຍ. ແຕ່ກີ້ນີ້ເຄີຍເປັນດອນເບິດເດ້ແຖວນີ້ ແຕ່ວ່າມາປັດຈຸບັນນີ້ເປັນໄຮ່ເປັນນາໄປແລ້ວ. ເຫັນແຕ່ຫຼັກມອງເຂົາເຈົ້າ. ຄ່ອຍໆເດີຫົວໜ້າເອີຍ ຄຸມເດີ. ນ້ຳຖ້ວມທາງທຸກຄົນ. ເຊັດ ເຊັດ. ປະ ບໍ່ໄດ້ຫຼາຍເດ້ສີສຸກເອີຍ ຫວານ. ຄຸມຫຼາຍເດ້ນີ້ ແຖວນີ້. ອັນນີ້ຍັງບໍ່ຮອດເຄິ່ງທາງຊ້ຳເດ້ນີ້. ຖ້າເຄິ່ງທາງນະໄຄແນ່ ວ່າເຂົາເຈົ້າແປງແນ່ແຫຼະ. ແຕ່ແຖວນີ້ນະ ຄຸມຍັງຫຼາຍຢູ່. ໂອ້ 51 ພຸ້ນ. ໄປທຸກຄົນ ດຽວເມືອກ່ອນບັດນີ້. ຄລິບນີ້ຂໍຝາກໄວ້ສ່ຳນີ້ທຸກຄົນ. ດຽວຄລິບໜ້າພໍ້ກັນໃໝ່ທຸກຄົນ. ຫານ້ຳບົກໄປລຸຍຕໍ່ ບໍ່ຍອມນະ.